ກອງປະຊຸມເປີດກວ້າງທາບທາມຄຳເຫັນຕໍ່ການປັບປຸງເນື້ອໃນກົດໝາຍວ່າດ້ວຍແຮ່ທາດ ຄັ້ງວັນທີ 22 ແລະ 23 ມິຖຸນາ 2026 ເພື່ອປຶກສາຫາລື ແລະ ເປັນພື້ນຖານສຳຄັນຕໍ່ການປັບປຸງເນື້ອໃນຮ່າງກົດໝາຍວ່າດ້ວຍແຮ່ທາດ. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີປະທານ, ຮອງປະທານສະພາປະຊາຊົນນະຄອນຫຼວງ, ແຂວງ, ບັນດາຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ, ບັນດາກະຊວງ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານ ຈັນສະແຫວງ ບຸນຍົງ ກ່າວວ່າ ກອງປະຊຸມເປີດກວ້າງທາບທາມຄຳເຫັນຕໍ່ການປັບປຸງເນື້ອໃນກົດໝາຍວ່າດ້ວຍແຮ່ທາດ ສະບັບເລກທີ 31/ສພຊ ລົງວັນທີ 3 ພະຈິກ 2017 ເປັນພື້ນຖານສຳຄັນຕໍ່ການປັບປຸງເນື້ອໃນຮ່າງກົດໝາຍວ່າດ້ວຍແຮ່ທາດ, ມີເນື້ອໃນຄົບຖ້ວນ, ມີລັກສະນະກວມລວມ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງປາກົດຜົນເປັນຈິງ. ຂະແໜງທໍລະນີສາດ ແລະ ບໍ່ແຮ່ ເປັນຂະແໜງການທີ່ມີບົດບາດອັນສຳຄັນໃນການປົກປັກຮັກສາຊັບພະຍາກອນແຮ່ທາດ ແລະ ຂຸດຄົ້ນແຫຼ່ງລາຍຮັບເຂົ້າງົບປະມານຂອງລັດ ເພື່ອເປັນທຶນຮອນໃຫ້ແກ່ປະເທດຊາດນຳໄປພັດທະນາວຽກງານອື່ນໆ. ໃນນັ້ນ, ກົດໝາຍວ່າດ້ວຍແຮ່ທາດເປັນເຄື່ອງມື ແລະ ເປັນບ່ອນອີງອັນສຳຄັນໃນການຄຸ້ມຄອງ ແລະ ພັດທະນາວຽກງານແຮ່ທາດໃນໄລຍະຜ່ານມາ. ເຖິງຢ່າງໃດກໍຕາມ, ໃນທ່າມກາງການພັດທະນາວຽກງານແຮ່ທາດ ກໍຍັງມີປາກົດການຫຍໍ້ທໍ້ທີ່ເກີດຂຶ້ນ, ເຊິ່ງໄດ້ສ້າງຄວາມເສຍຫາຍຕໍ່ຊັບພະຍາກອນແຮ່ທາດ, ສິ່ງແວດລ້ອມ ແລະ ຊຸມຊົນ. ສະນັ້ນ, ເພື່ອເປັນການຫຼຸດຜ່ອນຜົນກະທົບ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆ, ມີຄວາມຈຳເປັນທີ່ຕ້ອງໄດ້ຍົກສູງບົດບາດໃນການຄຸ້ມຄອງຂອງລັດ, ລວມທັງບັນດານິຕິກຳຕ່າງໆທີ່ກ່ຽວຂ້ອງກົດໝາຍວ່າດ້ວຍແຮ່ທາດ. ແມ່ນນິຕິບຸລິມະສິດທີ່ລັດຖະບານໄດ້ຊີ້ນຳ ຕ້ອງໃຫ້ມີການທົບທວນ ແລະ ປັບປຸງໃຫ້ສອດຄ່ອງ ແລະ ແທດເໝາະກັບສະພາບການພັດທະນາແຮ່ທາດໃນປັດຈຸບັນ, ເພື່ອຮັບປະກັນໃຫ້ແກ່ການຄຸ້ມຄອງວຽກງານດັ່ງກ່າວມີປະສິດທິຜົນສູງສຸດ. ກະຊວງອຸດສາຫະກຳ ແລະ ການຄ້າ ເປັນເຈົ້າການສົມທົບກັບບັນດາຂະແໜງການທີ່ກ່ຽວຂ້ອງ ດຳເນີນການຄົ້ນຄວ້າ ແລະ ປັບປຸງກົດໝາຍວ່າດ້ວຍແຮ່ທາດ ຈົນສຳເລັດຂັ້ນພື້ນຖານ. ເຊິ່ງລາຍລະອຽດຄະນະຮັບຜິດຊອບໄດ້ລາຍງານໃຫ້ບັນດາທ່ານໄດ້ຮັບຊາບໃນວາລະຕໍ່ໄປ. ສະນັ້ນ, ເພື່ອໃຫ້ການປັບປຸງດັ່ງກ່າວມີເນື້ອໃນຄົບຖ້ວນ, ມີລັກສະນະກວມລວມ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງປາກົດຜົນເປັນຈິງ, ກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ເຊື້ອເຊີນບັນດາທ່ານມາປຶກສາແລກປ່ຽນບົດຮຽນຕໍ່ເນື້ອໃນການປັບປຸງກົດໝາຍວ່າດ້ວຍແຮ່ທາດໃນຄັ້ງນີ້. ດັ່ງນັ້ນ, ເພື່ອເຮັດໃຫ້ກອງປະຊຸມຄັ້ງນີ້ດຳເນີນໄປຢ່າງມີປະສິດທິຜົນ ແລະ ບັນລຸຕາມຈຸດປະສົງລະດັບຄາດໝາຍທີ່ວາງໄວ້, ຮຽກຮ້ອງມາຍັງບັນດາທ່ານຜູ້ເຂົ້າຮ່ວມກອງປະຊຸມທຸກທ່ານ ຈົ່ງພ້ອມກັນສຸມສະຕິປັນຍາ, ຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນ, ມີເຫດມີຜົນ ແລະ ມີຄວາມຮັບຜິດຊອບສູງ, ສ່ອງແສງໃຫ້ເຫັນເຖິງພຶດຕິກຳ ແລະ ປາກົດການຕົວຈິງທີ່ເກີດຂຶ້ນໃນແຕ່ລະຂົງເຂດ. ເຊິ່ງບັນດາຄຳເຫັນຂອງຜູ້ເຂົ້າຮ່ວມກອງປະຊຸມ ຈະເປັນປະໂຫຍດເປັນຢ່າງຍິ່ງໃຫ້ກັບຄະນະຮັບຜິດຊອບ ໄດ້ນຳມາພິຈາລະນາ ແລະ ເປັນພື້ນຖານໃນການປັບປຸງເນື້ອໃນກົດໝາຍວ່າດ້ວຍແຮ່ທາດໃນບາດກ້າວຕໍ່ໄປ.